ສະບາຍດີລູກຄ້າເນາະ ພີຊີຈີເດີ. ມື້ນີ້ຈະມາແນະນຳເຄື່ອງປະຕູຮ້ານເດີ. ມັນຈະມີກອນໂດເນາະ ແຟັກເຕີເນາະ ຕັກຕິໂກເນາະ MC K2 ເດີ. ແຟັກເຕີສີທອງກໍມີ ສີດຳມີໝົດ. ກອນໂດສັ້ນ ກອນໂດຍາວ. ອັນນີ້ກອນໂດໂຕນີ້ເປັນໄຊກ້ອງເບັດເອ ຖານຄາບອນເດີ ດາວຍາວ 50 ເຊັນເດີ. ຕົວແຟັກເຕີເດີ ໂຕທີສອງເນາະ. ແຟັກເຕີນີ້ກໍວາວແປດແຫວນ ກ້ອງເບັດເອເນາະ ລາວກໍ 50 ເຊັນເດີ. ຕົວແຟັກເຕີນັ້ນກໍເປັນຖັງຄາບອນ ກ້ອງເບັດເອ ຄລິບມືໄມ້ເນາະ. ແຕ່ວ່າມັນເປັນວາວ ໂຕນີ້ວາວບລັອກທູເດີ ວາວ 16 ແຫວນ ວາວແຕ່ງເນາະ ບລັອກທູເນາະ. ອັນນີ້ເບີຮ້ານເດີ 02097429290. ອັນນີ້ຕົວຕັກຕິໂກເນາະ ຕັກຕິໂກນີ້ກໍລາວຍາວ 40 ເຊັນເນາະ ຖັງຄາບອນ ກໍວາວເປັນວາວບລັອກທູເນາະ ກ້ອງເບັດເອເນາະ. ທ້າຍ ແຕ່ວ່າທ້າຍມັນ ທ້າຍເໝືອນທ້າຍແຟັກເຕີເລີຍນະ. ລູກຄ້າເຂົາຊອບແບບນັ້ນກໍປະກອບໃຫ້ແບບນັ້ນເດີ ຕາມໃຈລູກຄ້າເອົາເດີ. ຕົວຂ້າງບົນນັ້ນກໍຕັກຕິໂກ ແຕ່ຖັງອາລູເນາະ ຍັງໄປທັນໃສ່ກ້ອງສັກເທື່ອເນາະ. ນີ້ກອນໂດຝັ່ງນູ້ນກໍມີນະ ກ້ອງອາລິດຖັງອາລູເດີ ກອນໂດຝັ່ງນູ້ນ ຕົບເອເນາະ ແຟັກເຕີສີທອງເນາະ. ໃຜສົນໃຈກໍແຊັດມາຫາເດີ ໄລຍະຍິງໄກຮັບປະກັນໃຫ້ລູກຄ້າ 80 ເມັດເດີ 80 ເມັດ. ຖ້າສົນໃຈກໍແຊັດມາຫາ ກໍເອົາອັນ ແຊັດມາຫາ ປະກອບຕາມໃຈລູກຄ້າເດີ. ທີ່ລູກຄ້າຢາກເອົາກ້ອງລິໂກ້ ອະໄລ ກ້ອງລຸ້ນແພງໆກໍມີເນາະ ແຕ່ເອົາຕາມໃຈລູກຄ້າ ທີ່ລູກຄ້າສັ່ງມາ. ຢາກເອົາຖັງອາລູກໍໄດ້ເນາະ ສົມມຸດປ່ຽນໃຫ້ເດີ. ຖ້າແບບລູກຄ້າງົບບໍ່ຮອດເນາະ ເຮົາຍັງຢາກເອົາແຟັກເຕີ ແຕ່ງົບບໍ່ຮອດ ທີນີ້ມັນກໍ ເຮົາກໍຖອດຖັງອອກເນາະ ຖັງອາລູ ຖອດຄາບອນອອກ ປ່ຽນຖັງອາລູເຂົ້າໄປ ມັນກໍລົບລົງປະມານລ້ານໜຶ່ງແລ້ວເນາະ. ຄ່າຖອດກ້ອງອອກໄປເນາະ ໃສ່ກ້ອງລິໂກ້ເຂົ້າໄປ ມັນກໍລົບລົງປະມານເຈັດແປດແສນເດີ. ຄ່າໃສ່ວາວຫົກແປດແຫວນນີ້ກໍຖືກກວ່າເນາະ ລາຄາມັນຈະຢູ່ທີ່ປະມານ ຄ່າປິດຕົວນີ້ເປັນ 10,800,000 ເນາະ ຄົບຊຸດໃຊ້ງານເດີ ແຖມລູກປືນໜຶ່ງກັບ ສູບເຕີມລົມເນາະ. ແຕ່ວ່າຈັ່ງເອົາເປັນຖັງອາລູ ກ້ອງລິດນີ້ມັນຈັ່ງຢູ່ທີ່ 9 ລ້ານເນາະ ຢູ່ 9 ລ້ານເດີ. ແຕ່ກໍເປັນວາວແປດແຫວນເດີ ທຸກຢ່າງຂາຍໃນຮ້ານນະ ມີຮັບປະກັນໝົດເດີ. ຖ້າຜູ້ໃດລູກຄ້າສົນໃຈກໍທັກມາທາງເບີແອັດນີ້ເລີຍເນາະ. ຂອບໃຈລູກຄ້າທີ່ໄດ້ມາດູຄລິບຂອງນ້ອງເດີ. ຝາກໃຫ້ລູກຄ້າກົດໄລ ກົດແຊ ກົດຕິດຕາມເດີ. ຂອບໃຈລູກຄ້າ.